ຄະນະຮັບຜິດຊອບຂັ້ນກະຊວງປ້ອງກັນຄວາມສະຫງົບ ລົງຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໃນວັນທີ 4 ສິງຫາ 2026 ໂດຍການນຳພາຂອງສະຫາຍພັນເອກ ຈັນທາ ວັນນະແສງ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມປ້ອງກັນກຳລັງ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍຄະນະ, ມີສະຫາຍພັນເອກ ທັດສະພອນ ວົງພະຈັນ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກົມ 512 ພ້ອມດ້ວຍຄະນະພັກ, ຄະນະບັນຊາກົມດັ່ງກ່າວເຂົ້າຮ່ວມ. ສະຫາຍພັນເອກ ນາງ ແກ້ວອຸດອນ ແກ້ວລາວົງ ຮອງປະທານກວດກາຄະນະພັກຮາກຖານ, ຫົວໜ້າພະແນກການເມືອງ, ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ຄະນະພັກຮາກຖານກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ປະກອບມີຄະນະພັກຫົກສະຫາຍ, ຍິງໜຶ່ງສະຫາຍ, ມີແປດໜ່ວຍພັກຂຶ້ນກັບຄະນະພັກຮາກຖານ, ສີ່ໜ່ວຍພັກສ້າງຕັ້ງໃໝ່ບໍ່ໄດ້ຈັດປະເພດ. ພາຍຫຼັງຄະນະພັກໄດ້ຈັດຕັ້ງເຊື່ອມຊຶມນິຕິກຳ, ຄຳສັ່ງແນະນຳຂອງຄະນະພັກກະຊວງ ສະບັບເລກທີ 06/ຄພປກສ ລົງວັນທີ 15 ກັນຍາ 2025 ແລະ ຄຳແນະນຳຂອງກົມໃຫຍ່ການເມືອງ ສະບັບເລກທີ 5453/ກມປສ ລົງວັນທີ 23 ຕຸລາ 2025 ຄະນະພັກຮາກຖານໄດ້ຈັດຕັ້ງຄົ້ນຄວ້າເຊື່ອມຊຶມ ຜັນຂະຫຍາຍເຂົ້າສູ່ວຽກງານຕົວຈິງ. ບົນພື້ນຖານດັ່ງກ່າວ, ໜ່ວຍພັກທຸກຂັ້ນໄດ້ນຳໄປຈັດຕັ້ງຜັນຂະຫຍາຍ ເພື່ອເປັນບ່ອນອີງການດຳເນີນຕີລາຄາຄັດເລືອກ, ຈັດແບ່ງປະເພດສະມາຊິກ, ຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງຕົນ ຕາມຫ້າເນື້ອໃນຄື ການນຳພາດ້ານການເມືອງ, ການນຳພາດ້ານແນວຄິດ, ການນຳພາດ້ານການຈັດຕັ້ງ, ການນຳພາດ້ານແບບແຜນການນຳພາ ແລະ ວິທີເຮັດວຽກ, ການນຳພາປະຕິບັດໜ້າທີ່ການເມືອງ, ວຽກງານວິຊາສະເພາະ, ສາມາດຍາດໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນດັ່ງນີ້. ສະມາຊິກພັກທີ່ໄດ້ຈັດປະເພດ 70 ສະຫາຍ, ຍິງ 28 ສະຫາຍ, ບໍ່ໄດ້ຈັດປະເພດຫົກສະຫາຍ, ຍິງສອງສະຫາຍ, ປະເພດແຂງ 69 ສະຫາຍ, ຍິງ 27 ສະຫາຍ, ເທົ່າກັບ 98.5 ສ່ວນຮ້ອຍ, ປະເພດກາງໜຶ່ງສະຫາຍ, ຍິງໜຶ່ງສະຫາຍ, ເທົ່າກັບ 1.4 ສ່ວນຮ້ອຍ. ໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ປະກອບມີສອງໜ່ວຍພັກ, ໜ່ວຍພັກປະເພດກາງປະກອບມີສອງໜ່ວຍພັກ, ບໍ່ໄດ້ຈັດປະເພດສອງໜ່ວຍພັກ. ຈາກນັ້ນທັງສອງຝ່າຍໄດ້ຮ່ວມກັນຕີລາຄາຄືນໝາກຜົນຂອງການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີທີ່ຜ່ານມາ ແລະ ຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນເຖິງບັນຫາຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ, ແນໃສ່ໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນເພີ່ມຂຶ້ນ.